ໄດ້ມີກອງປະຊຸມສົນທະນາກ່ຽວກັບການສ້າງຄູ່ຮ່ວມຊະຕາກຳລາວ-ຈີນ ພາຍໃຕ້ຫົວຂໍ້ ກ້າວໄປທາງໜ້າປີ 2026. ກອງປະຊຸມຄັ້ງນີ້ໄດ້ກາຍເປັນໂອກາດອັນດີໃນການທົບທວນຄືນໝາກຜົນຂອງການຮ່ວມມືສອງຝ່າຍລາວ-ຈີນໃນປີຜ່ານມາ. ກອງປະຊຸມໄດ້ຈັດຂຶ້ນໃນຕອນແລງຂອງວັນທີ 5 ກຸມພາ 2026 ທີ່ຜ່ານມາທີ່ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ຢູ ຍຸນສຽນ ຮອງຫົວໜ້າກົມພາສາຕ່າງປະເທດແຫ່ງຊາດຈີນ, ທ່ານ ສິງ ຈີ້ເສີງ ຮອງຫົວໜ້າສະຖາບັນການຕ່າງປະເທດຈີນ, ທ່ານ ນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ບັນດາຄະນະປະທານໄດ້ຜັດປ່ຽນກັນຂຶ້ນມີຄຳເຫັນຕໍ່ກອງປະຊຸມ, ເຊິ່ງໄດ້ຍົກໃຫ້ເຫັນຄວາມເປັນມາ ແລະ ການພົວພັນຮ່ວມມື ສປປ ລາວ ແລະ ສປ ຈີນ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູ ແລະ ສາຍນ້ຳຕິດຈອດກັນ, ມີສາຍພົວພັນມິດຕະພາບອັນສະໜິດສະໜົມ ແລະ ຊ່ວຍເຫຼືອເຊິ່ງກັນແລະກັນມາແຕ່ບູຮານະການ, ໂດຍໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດ ບົນຈິດໃຈແຫ່ງຄວາມສາມັກຄີ, ຮັກແພງ, ເອື້ອເຟື້ອເຜື່ອແຜ່ຕໍ່ກັນ, ເຊິ່ງໄດ້ກາຍເປັນພື້ນຖານອັນແໜ້ນແກ່ນໃນການສ້າງຕັ້ງສາຍພົວພັນການທູດຮ່ວມກັນຢ່າງເປັນທາງການ ໃນວັນທີ 25 ເມສາ 1961. ນັບຕັ້ງແຕ່ນັ້ນມາ, ການພົວພັນ ແລະ ການຮ່ວມມືລະຫວ່າງສອງປະເທດລາວ-ຈີນ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ໂດຍສະເພາະໃນຂອບສອງຝ່າຍ ໄດ້ຮັບການເພີ່ມພູນຄູນສ້າງ ແລະ ຍົກລະດັບຂຶ້ນຢ່າງບໍ່ຢຸດຢັ້ງສູ່ຄຸນນະພາບໃໝ່, ຈາກປະເທດບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີໃນປີ 2000 ກ້າວສູ່ຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີໃນປີ 2009 ແລະ ຕໍ່ມາໄດ້ຖືກຍົກລະດັບມາເປັນຄູ່ຮ່ວມຊະຕາກຳລາວ-ຈີນໃນປີ 2019. ປັດຈຸບັນທັງສອງຝ່າຍກຳລັງສຸມໃສ່ຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນໄລຍະທີ 2 2024 ຫາ 2028 ໃຫ້ເກີດດອກອອກຜົນສູງສຸດ. ຕະຫຼອດໄລຍະຜ່ານມາ, ການຮ່ວມມືລາວ-ຈີນບໍ່ພຽງແຕ່ຖືກບັນທຶກຢູ່ໃນເອກະສານເທົ່ານັ້ນ, ແຕ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ. ອັນພົ້ນເດັ່ນກໍແມ່ນໂຄງການລົດໄຟລາວ-ຈີນ ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ທີ່ໄດ້ເປີດນຳໃຊ້ປະມານເວລາ 4 ປີ, ເຊິ່ງໄດ້ເປີດນຳໃຊ້ມາເປັນເວລາ 4 ປີແລ້ວ, ໄດ້ກາຍເປັນໂຄງການຕົວທີ່ເປັນຂົວຕໍ່ແຫ່ງການເຊື່ອມໂຍງປະຊາຊົນສອງຊາດລາວ-ຈີນ. ເສັ້ນທາງລົດໄຟລາວ-ຈີນ ໄດ້ເຮັດໃຫ້ການເດີນທາງຈາກນະຄອນຫຼວງວຽງຈັນ ຫາຄຸນໝິງ ສາທາລະນະລັດປະຊາຊົນຈີນ ມີຄວາມສະດວກສະບາຍ, ວ່ອງໄວ ແລະ ປະຢັດຄ່າໃຊ້ຈ່າຍຢ່າງບໍ່ເຄີຍມີມາກ່ອນ. ນອກຈາກນັ້ນ, ໂຄງການເຊື່ອມຕໍ່ຕາຂ່າຍໄຟຟ້າ 500 ກິໂລໂວນ ລາວ-ຈີນ ຊ່ວງຜ່ານປະເທດລາວກຳລັງຈະສຳເລັດ, ເຊິ່ງຈະຊ່ວຍໃຫ້ລາວກ້າວໄປສູ່ການເປັນສູນກາງເຊື່ອມຕໍ່ພະລັງງານສະອາດ ຂອງອະນຸພາກພື້ນແມ່ນ້ຳຂອງ, ແມ່ນ້ຳລ້ານຊ້າງ. ໂຄງການເຫຼົ່ານີ້ສ້າງຂຶ້ນບົນພື້ນຖານແນວຄວາມຄິດຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ຄຽງຄູ່ກັບບັນດາໂຄງການທີ່ກ່ຽວກັບຊີວິດການເປັນຢູ່ຂອງປະຊາຊົນ ເຊັ່ນ ໂຄງການພັດທະນາກະສິກຳ, ການຫຼຸດຜ່ອນຄວາມທຸກຍາກ, ການສຶກສາ ແລະ ອື່ນໆ, ເຮັດໃຫ້ປະຊາຊົນສອງປະເທດໄດ້ຮັບຜົນປະໂຫຍດຈາກໂຄງການຮ່ວມມືຢ່າງແທ້ຈິງ. ໂອກາດນີ້ຍັງໄດ້ມີພິທີເປີດໂຕປຶ້ມໃໝ່ຕື່ມອີກ.